ນີ້ລະທຸກຄົນ ບັນຍາກາດດຳໄຮ່ດຳນາ. ຊ່ວງນີ້ກໍເປັນຊ່ວງລະດູການເຮັດໄຮ່ເຮັດນາທາງຝັ່ງລາວເຮົາເນາະທຸກຄົນ. ສະບາຍດີ. ເຮັດເພີເລີຢູ່ນີ້ ປາດເທີນ ປາດເທີນເນາະ. ໂອ້ ຫຼັງໃຫຍ່ກວ່າໝູ່ທຸກຄົນ. ນີ້ ປະມານຢູ່ຮອດຢູ່ 30-40-50 ແມັດນະທຸກຄົນ. ທາງກາງນີ້ເປັນອັນນ່າເຮືອນຄົວທຸກຄົນ ສອງຫຼັງໃນຊົງເຮືອນຜູ້ໄທແຕ່ເກົ່າແບບນີ້ແຫຼະທຸກຄົນ. ຈະມີຄ່ອຍໄດ້ເຫັນເດ້ ຫາເບິ່ງຍາກເດ້ທຸກຄົນເອີຍ ຊົງເຮືອນແບບນີ້ນະ. ຕົ້ມປາເລີຍນີ້ນະ ປາດຸກ ປາດຸກ. ເອົາເຍີບໍ່ເລີຍເຊີນະ ຮະ ໂປ້ ເອົາໂປ້ເນາະ. ນ້ຳກິນ ແລ້ວກະກັບອັນນ່າຄຸໂຍມທຸກຄົນ. ໂອ້ ຫາເບິ່ງຍາກເດ້ທຸກຄົນ ຫາເບິ່ງຫາຊົມຍາກເດ້. ເຮືອນຜູ້ໄທເຮົາເບິ່ງແນວໃດກໍງາມນະທຸກຄົນນະ. ເຫັນຍາມໃດກໍງາມນະທຸກຄົນ. ສັດລ້ຽງ ຫຼືວ່າທະນາຄານປະຈຳເຮືອນນະ. ນີ້ເປັນເຊບາຍນະ ນ້ຳກຳລັງຂຶ້ນ ເພາະວ່າຝົນຕົກເດ້ທຸກຄົນ. ເນາະທຸກຄົນ ຄລິບວິດີໂອນີ້ເຮົາຈະອັນນ່າລຸຍຝົນໄປຖ່າຍຄລິບ ເປັນຄລິບວິດີໂອແລກໆເນາະ ທີ່ເຮົາໄດ້ຕາກຝົນ ລຸຍຝົນໄປເລີຍມື້ນີ້. ຝົນກໍຕົກທຸກຄົນເອີຍ ມື້ນີ້ນະ. ດຽວຕິດຕາມຮັບຊົມເບິ່ງບັນຍາກາດຊ່ວງໜ້າຝົນ ເສັ້ນທາງການສັນຈອນເນາະ. ມື້ນີ້ເຮົາຈະມຸ່ງໜ້າໄປທີ່ບ້ານນາແກ ແລ້ວກໍບ້ານກົກຕອງ. ບັນຍາກາດມັນລະເປັນແນວໃດເນາະ ດຽວລໍຖ້າ ແລະ ລໍລຸ້ນຕິດຕາມຮັບຊົມເບິ່ງໄປພ້ອມໆດຽວທຸກຄົນເອີຍ. ເສັ້ນທາງໃນມື້ນີ້ກໍ ໂອ້ໂຫ ບອກເລີຍວ່າຄຸ້ມ. ນີ້ເສັ້ນທາງນີ້ແມ່ນຈະມຸ່ງໜ້າໄປຊອດອັນເມືອງວິລະບູລີເລີຍທຸກຄົນ ເປັນເສັ້ນທາງໝາຍເລກ 10 ນະ. ໂອ້ ທຸກຄົນເອີຍ ແຮງຕົກແຮງບາດນີ້ ແຮງເມັດໃຫຍ່ມາ ໃຫຍ່ມາ. ເຮົາກໍຄືຈະຮອດບ້ານເຂົາເລີຍ. ນີ້ຍັງຢູ່ແຖວໆແຄມບ້ານທຸກຄົນ ແຕ່ຝົນດຽວນີ້ເລີ່ມແຮງມາ ແຮງມາ. ໂອ້ ລຳບາກແນ່ນອນມື້ນີ້ ເຮົາຖ່າຍຄລິບມື້ນີ້ນະ. ນີ້ລະທຸກຄົນເດ້ ໝູ່ບ້ານ ບ້ານນາແກນະ. ບ້ານນາແກນະທຸກຄົນ. ແຕ່ວ່າມື້ນີ້ແມ່ນເຮົາຈະມຸ່ງໜ້າໄປບ້ານກົກຕອງເລາະມານະ. ລົມກັນແລ້ວກັບບັນດາບ່າວວົງທຸກຄົນ ລົມກັບບ່າວວົງ ບ່າວວົງວ່າໄປບ້ານກົກຕອງກ່ອນ ແລ້ວກໍຈະຄ່ອຍເລາະມາບ້ານນາແກທຸກຄົນເອີຍ. ເອົາ ຕອນນີ້ຝົນກຳລັງກະໜ່ຳລົງຢ່າງໜັກ. ເບິ່ງບັນຍາກາດ ຊາວບ້ານກໍໜ້າຈະໄດ້ຄົນຕຶກສະດຸ້ງນະທຸກຄົນນະ ອາດຈະມີ ອາດຈະໄດ້ນະ. ນີ້ ບ້ານນາແກນີ້ເປັນບ້ານກວ້າງເດ້ ບ້ານທີ່ໃຫຍ່ ແລ້ວກໍບ້ານເກົ່າ ບ້ານແກ່ອີກທຸກຄົນ. ກັບທັກທາຍສະບາຍດີ ແລ້ວກໍສະຫວັດດີ FC ທັງຝັ່ງລາວ ແລະ ຝັ່ງໄທນະທຸກຄົນ. ຄລິບວິດີໂອນີ້ເຮົາກໍຢູ່ທີ່ບ້ານກົກຕອງ ເມືອງວິລະບູລີ ແຂວງສະຫວັນນະເຂດນະ. ມື້ນີ້ເຮົາມາກໍຝົນຕົກທຸກຄົນເອີຍ ລຸຍຝົນມາເລີຍມື້ນີ້. ດຽວໄປຕິດຕາມແລະຊົມເບິ່ງພາບບັນຍາກາດໃນບ້ານກົກຕອງ ມັນລະເປັນແນວໃດແດ່ເນາະທຸກຄົນນະ. ເຮົາມາມື້ນີ້ກໍຝົນຕົກແດ່ນະທຸກຄົນ. ຈັກມັນລະເຫັນຜູ້ຄົນ ຫຼືວ່າເຫັນກິດຈະກຳເພິ່ນແດ່. ໄປຕິດຕາມຮັບຊົມເບິ່ງບັນຍາກາດໄປພ້ອມໆດຽວນັ້ນແຫຼະທຸກຄົນເອີຍ. ນີ້ລະທຸກຄົນ ເຮົາມາມື້ນີ້ກໍຝົນຕົກທຸກຄົນເອີຍ. ມື້ນີ້ເຮົານະມາຈອດລົດຢູ່ບ່ອນອັນນ່າ ໜ້າວັດນີ້ ໂງ່ມັນຊິຊົນ ໂດດໆໃສ່ທຸກຄົນ. ໂອ້ ໂງ່ນີ້ ໂອ້ ນັ້ນ ຍ່າງນຳຫຼັງອີກ. ອັນນັ້ນເປັນວັດ ອັນນີ້ນະເປັນວັດນະທຸກຄົນ. ຕອນນັ້ນນະ ບ່າວດົງກໍໄດ້ມາຫຼິ້ນອັນນ່າ ບຸນ ເຂົາເຮັດບຸນອັນນ່າ ບຸນ ໜ້າຈະເປັນບຸນອັນນ່າ ສະຫຼອງອັນນ່າ ຫໍແຈກນະທຸກຄົນ. ແລ້ວກໍບວກກັບການອັນແຫ່ບົດແຫ່ໂຫວດ ນີ້ ມັນຍັງຢູ່ສັນຍະລັກອັນນ່າ ເຂົາເຮັດປະຕູໂຂງຫັ້ນນະ ນີ້ ກ້ານພ້າວຍັງຢູ່ທຸກຄົນ. ແຕ່ເກົ່ານີ້ເປັນອັນນ່າ ກຳແພງວັດນີ້ເປັນຫຼັກຊາຍນະທຸກຄົນນະ ເນາະ. ນີ້ ນີ້ນະທຸກຄົນ ເຂົາກຳລັງດຳນາຢູ່ດຽວນີ້ນະ. ນີ້ ໂອ້ ພໍດີຝົນຕົກລິນເລີຍເນາະ ຄັກໆໆ ດຽວນີ້. ເດີ ໄມ່ໄດ້ນ້ຳບໍ່ນີ້ນະ? ດູບເຊີບໍ່ນ້ຳນີ້ນະ? ພໍດີຝົນຕົກຊະເລີຍ. ໂອ້ ຕົກມື້ຄ່ຳນີ້. ທາງໄປຂີ້ຕົມນີ້ແມ່ນງ່າຍເດ້ຕອນມານະ ຕອນເຮົາມານະ. ນີ້ແຫຼະ ຈຸດຊຸມນີ້ລະ. ຄືດຳຫ່າງແທ້ ມັນດີບໍ່? ເຮີມແລ້ວໄວ. ອໍ ແນວນັ້ນບໍ່? ອັນນີ້ໄທເຮີນດຳເອົາບໍ່ນີ້ນະ? ແມ່ນບໍ່? ຈ້າງບໍ່ ຫຼືວ່າແນວເລີ? ພີ່ນ້ອງມາຊ່ອຍ ພີ່ນ້ອງມາຊ່ອຍ. ເຈົ້າຂອງເຮືອນຢູ່ພຸ້ນ ເຈົ້າການນີ້ເດ້. ອໍ ເຈົ້າຂອງເຮືອນຢູ່ພຸ້ນ. ອໍ ເນາະ ຢູ່ຄືໜ້າວັດເລີຍທຸກຄົນ. ເຮືອນໜ້າເຂົານະ ຝົນກໍແຮງມາ ແຮງມາ. ອ້າວ ໄປຂ້າງໜ້າບໍ່ເຮີ້ຍ? ໄປຂ້າງໜ້າບໍ່? ຖືເອັດເພີສະສະຫວັນນະ ເອົາໄປເອັດເພີສະຫວັນນະ ດິນ. ນີ້ ແຊວໆຢູ່ ແກ່ນໄທເຮີນທັງໝົດທຸກຄົນ ສາມສີ່ຄົນ ແລ້ວກໍມີອັນນ່າ ໂອ້ ກະທົກ ຖົງນີ້ເຊີກະຕຸກນ້ຳມາບໍ່? ຖົງນີ້ນະ ບໍ່ ເຊີຕຸກນ້ຳມາບໍ່? ເຊີຕຸກນ້ຳມາກິນເນາະ. ອໍ ພຸ້ນ ເຮີໜ້າກໍເຮີໃຫຍ່ຍາວຄັກເພິ່ງພຸ້ນ ພໍສຸດແສງຕາເລີຍ. ເຂົາວ່າດຳນາ ຢ່າຫຼຽວຫຼັງໄດ໋ ເຂົາວ່າມັນນານຮອດ ດຳໄປໄດ້ເລີຍ. ດຳນາເຮີໃຫຍ່ເລີຍ ມີເຮີຫຼຽວຫຼັງ ເຂົາວ່າ. ນີ້ລະທຸກຄົນ ບັນຍາກາດດຳໄຮ່ດຳນາ ຊ່ວງນີ້ກໍເປັນຊ່ວງລະດູການເຮັດໄຮ່ເຮັດນາທາງຝັ່ງລາວເຮົາເນາະທຸກຄົນ. ນີ້ ພຸ້ນ ເຮີໜ້າເຂົາເປັນເຮີໃຫຍ່ໆ ທຸກຄົນເອີຍ. ດຳມາແຕ່ພຸ້ນແຫຼະ ໜ້າຈະແມ່ນໝົດແຫຼະ ພຸ້ນ ພຸ້ນ ຄານນະໂຫພຸ້ນນະທຸກຄົນນະ. ຄົນ ເປັນຫໍແຈກເກົ່າແກ່ໂຕນັ້ນນະ ໂຕທາງເຕີນະ. ສ່ວນທາງນີ້ແມ່ນເປັນຫໍແຈກໃໝ່ ແຕ່ກະເຂົາກະຊິເຮັດຊົງແບບເດີມຢູ່ນະທຸກຄົນ ແຕ່ວ່າມັນກະປ່ຽນໄປຕາມຍຸກຕາມສະໄໝນະທຸກຄົນເນາະ. ມຸງໂດຍອັນນ່າ ສັງກະສີຢ່າງດີ ແຜ່ນໂຊລາ ແຜ່ນອັນນ່າ ອາລູຊິງຢ່າງດີທຸກຄົນ. ໂຕນັ້ນແມ່ນມຸງສັງກະສີ ແຕ່ເກົ່ານະມຸງແປ້ນ ແຕ່ວ່າເຂົາເລີກມາມຸງສັງກະສີ. ແຕ່ວ່າຊົງແມ່ນແບບເກົ່າ ໄມ້ຕອນເຂົາຕັ້ງນະແມ່ນແບບໄມ້ອັນນ່າ ຍຸກໃໝ່ທຸກຄົນ ເປັນໄມ້ທີ່ວ່າເຂົາໃຊ້ຈັກເລີຍແລ້ວ ຈະມີແມ່ນອັນນ່າ ໃຊ້ມືເລີຍທຸກຄົນເອີຍ. ຊົງມັນກໍງົດງາມເດ້ ແຕ່ເກົ່ານີ້ເຂົາຂຽດເດີ່ນອັນນ່າ ວັດນີ້ຈະເປັນຫຼັກຊາຍໝົດເລີຍເດ້ ແຕ່ວ່າດຽວນີ້ນະເຂົາປ່ຽນ ເຂົາມ້າງ ແລ້ວກໍມາເອົາຕາໜ່າງມາເຊີທຸກຄົນ. ອັນນີ້ເປັນຊອຍອັນນ່າ ທາງເຮົາໝູ່ບ້ານໄດ໋ທຸກຄົນເອີຍ. ບ້ານເຂົາກໍຢູ່ພຸ້ນຢູ່ໃນພຸ້ນລະ ບ້ານເກົ່າບ້ານແກ່ ບ້ານດັ້ງເດີມນະທຸກຄົນ. ບ້ານນີ້ກໍປະມານອັນນ່າ 60 70 ຫຼັງຄາເຮືອນນະ ເປັນບ້ານນ້ອຍໆທຸກຄົນ ເປັນໝູ່ບ້ານຂອງອັນນ່າ ຊົນເຜົ່າຜູ້ໄທເຮົານະ. ນີ້ທຸກຄົນເອີຍ ມາກໍຈະເຫັນໂລດໄດ໋ ຊົນເຜົ່າຜູ້ໄທເຮົາມັກອັນນ່າ ເຮັດເລົ້າເຂົ້າເຍີໄວ້ ນີ້ເລົ້າເຂົ້າ ອັນນີ້ເຮືອນຜູ້ໄທ ເຮືອນຊົງດັ້ງເດີມທຸກຄົນ ມັນເປັນສອງຫຼັງເດ້ ຊົງສອງຫຼັງນະທຸກຄົນ. ນີ້ ແຕ່ວ່າມຸງດ້ວຍສັງກະສີແລ້ວ ເພາະວ່າປ່ຽນໄປຕາມຍຸກຕາມສະໄໝທຸກຄົນ. ກະມາມື້ນີ້ກໍຈະມີເຫັນຜູ້ຄົນປະເລີ ເພາະວ່າເຂົາໄປໄຮ່ໄປນາທຸກຄົນເອີຍ. ເພາະວ່າຊ່ວງນີ້ເປັນຊ່ວງອັນນ່າ ດຳໄຮ່ດຳນານະ. ນີ້ ຟາກທາງນີ້ນະ ມັນຈະເປັນເຊນ້ອຍ ແມ່ນ້ຳເຊບາຍນະທຸກຄົນ ເປັນເຊບາຍນະ. ນີ້ ສັງເກດເບິ່ງຈາກອັນນ່າ ຕົ້ນພ້າວທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ນະ. ໂອ້ ມາມື້ນີ້ຝົນກໍຕົກທຸກຄົນເອີຍ. ຝົນກຳລັງເຮັ່ງລົງມາຢູ່ ກຳລັງຕົກລົງມາຢູ່ນະທຸກຄົນ. ຝົນຕົກແຮງເພິ່ງມື້ນີ້ ໝູ່ບ້ານນີ້ນະ. ບັນຍາກາດທຸກຄົນ ເປັນບ້ານເກົ່າ ເຂດນີ້ນະ ເປັນບ້ານເກົ່ານະ ເປັນບ້ານຕັ້ງແຕ່ຕັ້ງທຳອິດພຸ້ນແຫຼະ. ແລ້ວກະເຂົາກະໄມ່ໄດ້ຍ້າຍອອກ ປົກກະຕິນະເຂົາຈະຍ້າຍອອກໄດ໋ ເພາະວ່າມັນຢູ່ເລິກໝູ່ ມັນຢູ່ໄກ ໄກນະ ຢູ່ໄກອັນນ່າ ເສັ້ນທາງ ໄກຕະຫຼາດ ຕ້ອງຍ້າຍເອົາເນາະພຸ້ນທຸກຄົນເອີຍ. ນີ້ຫຼັງເຮືອນເຂົາຢູ່ຕິດໆດຽວເລີຍນະທຸກຄົນ ຕິດໆໆດຽວເລີຍ ຫຼັງເຮືອນແຕ່ລະຫຼັງເນາະ. ໂອ້ ຝົນກໍແຮງມາ ແຮງມາທຸກຄົນເອີຍ. ໂອ້ ໂຕ ລົມພ້ອມ ຝົນຊື່ໆກໍຍັງໄຄແດ່ ລົມພ້ອມນະທຸກຄົນ. ໂອ້ຍ ສະບາຍດີ. ເຮັດເພີເລີຢູ່ນີ້ ປາດເທີນ ປາດເທີນເນາະ. ຢູ່ເຮືອນ ເອົາຫຼານ ເອົາລູກເອົາຫຼານຢູ່ເຮືອນ ປາດເທີນປາດຊານ ລູກຫຼານໄປດຳໄຮ່ດຳນາເນາະ. ເຮົາກຳລັງປາດເທີນຢູ່ທຸກຄົນ. ນີ້ແຫຼະຜູ້ເຖົ້າ ຜູ້ເຖົ້າອັນນ່າ ແຖວຊົນນະບົດເຮົານະທຸກຄົນ ດຸໝັ່ນຂະຫຍັນ ຢູ່ເຮືອນເອົາລູກເອົາຫຼານນະ. ເອົາຫຼານຢູ່ເຮືອນບໍ່ນີ້ ແລ້ວແຕ່ດຳນານະ. ແລ້ວແຫຼະ ໄປສົ່ງແຫ້ງເຂົາ. ສົ່ງແຫ້ງເຂົາຫັ້ນກໍມາ. ເອົາຫຼານຜູ້ເຖົ້າ ເອົາຫຼານເນາະ ລູກໄປ. ຜູ້ໄທເຂດນີ້ນີ້ເຂົາສ່ວນຫຼາຍສົ່ງແຫ້ງ ເອົາແຫ້ງດຽວເນາະ. ໂດຍ ບໍ່ໄດ້ຈ້າງວ່າຊະ. ຈ້າງ ຈ້າງ ຈ້າງນຳຫັ້ນແຫຼະ. ແລ້ວແລ້ວ ວັນເທົ່າໃດແຖວນີ້? ມີສິບຫົກກໍ 150,000. ດຽວນີ້ຄືມັນເປັນແສນແລ້ວ. ເກດຽວຂຶ້ນເລີຍເນາະ. ຄົນລົງຫຼາຍແລ້ວກໍຂຶ້ນເລີຍເນາະ. ມາແຕ່ຈຸດຊຸມ. ຕິດກັບແມ່ນ້ຳເຊບາຍເລີຍບໍ່ນະ? ເຊບາຍບໍ່ຄືນະ? ເຊບາຍ. ເຊບາຍ ເຊບາຍ. ເຊບາຍ ສາຍນ້ຳຂຸ່ນ. ໂອ້ ໂອ້ ເຮືອນຕໍ່ໆໄດ້ເລີຍເນາະ ເຮືອນນະເນາະ. ເບິ່ງແດ່ເຮືອນລາວນະທຸກຄົນ ຕໍ່ໆໄດ້ເລີຍ ປະມານເກືອບ ອັນນ່າ ເກືອບຊິຮອດອັນນ່າ ສາມຫຼັງ ນີ້ທຸກຄົນ ເຮືອນລາວນະ ຜູ້ ອໍ ຕົວຍາວຮອດພີ້ເລີຍນະທຸກຄົນ ໂຄດຍາວເລີຍທຸກຄົນເອີຍ ເຮືອນນະ ຕັ້ງຕໍ່ໆໄດ້ໄປເລີຍ. ອໍ ໂຕຢູ່ກາງນະແມ່ນເຮືອນໂຄທຸກຄົນ ທາງນັ້ນກໍເປັນເຮືອນ ໜ້າຈະເປັນເຮືອນລູກຊາຍນະ. ອັນນີ້ກໍໜ້າຈະເປັນເຮືອນລາວ ທຸກຄົນເອີຍ. ນີ້ລະ ນີ້ສວນເຂົານີ້ທຸກຄົນ ນີ້ ນີ້ ໂຕ ໝາກສາລີທຸກຄົນ ນີ້ ໂອ້ ທີ່ເຂົາປູກໝາກສາລີໄວ້ກິນນີ້ ຫຼາຍຄັກເບິ່ງທຸກຄົນ ເປັນໝາກແລ້ວຮຽບຮ້ອຍຢູ່ນີ້ ພຸ້ນ ເຂົາເອົາໄປກິນແລ້ວໄດ໋ນີ້ ເອົາໄປຕົ້ມແລ້ວຮຽບຮ້ອຍແລ້ວທຸກຄົນ. ໂອ້ ໂຕ ເປັນດອກ ກຳລັງອັນນ່າ ໃຫຍ່ກໍມີນະທຸກຄົນນະ ກຳລັງໃຫຍ່ກໍມີ. ນີ້ປະຕູທາງເຂົ້າທຸກຄົນ ສານຝາກະແຕະ ສານຝາກະຕາດ ເຮັດຮົ້ວອ້ອມໄວ້ນະທຸກຄົນ. ພຸ້ນ ທາງນັ້ນກຳລັງໃຫຍ່ທາງນັ້ນ ແລ້ວກໍມະອຶ ມະອຶກໍປູກຮຽບຮ້ອຍທຸກຄົນ. ນີ້ ທາງນັ້ນກໍເປັນອັນນ່າ ເຄືອມະອຶທຸກຄົນ ທາງນັ້ນນະ. ນີ້ສວນໝາກສາລີເຂົາ ຢູ່ກໍຄືໜ້າເຮືອນໜ້າບ້ານເລີຍທຸກຄົນເອີຍ. ນີ້ໜ້າເຮືອນ ເຮືອນລາວນີ້ ໂອ້ຍ ຫຼັງໃຫຍ່ກວ່າໝູ່ທຸກຄົນ. ນີ້ ປະມານຢູ່ຮອດຢູ່ 30-40 ແມັດນະທຸກຄົນ. ທາງກາງນີ້ເປັນອັນນ່າ ເຮືອນໂຄທຸກຄົນ. ນີ້ ນີ້ ມາເຮືອນລາວນີ້ຈະມີອູ້ນ້ຳເຢັນທຸກຄົນ ອູ້ນ້ຳເຢັນນີ້ນະ ນີ້ ຕັ້ງໄວ້ຢູ່ນະ ທາງກາງເຮືອນ ລະຫວ່າງເຮືອນໄຟ ແລ້ວກໍເຮືອນຜູ້ຊາຍ ແລ້ວກໍເຮືອນລາວນະທຸກຄົນນະ. ນີ້ ນີ້ ຖືວ່າຍາວໄກໝູ່ບ້ານນີ້ທຸກຄົນ. ພຸ້ນ ທາງຊື້ໄປເລື້ອຍໆ ແລ້ວກໍມີເຮືອນໄປເລື້ອຍໆ ຕໍ່ໄປເລື້ອຍໆນະທຸກຄົນນະ ຍາວໄປຮອດພຸ້ນເລີຍ. ທຸກຄົນ ທາງຊອຍນີ້ເລາະໄປເລື້ອຍໆ ຈະໄດ້ຫຼັງເຮືອນ ແລ້ວກໍໄດ້ບ້ານຄົນນີ້. ຫຼັງນີ້ແມ່ນອັນນ່າ ຍັງມຸງແປ້ນຢູ່ນະທຸກຄົນ ຫຼັງນີ້. ນີ້ ຫຼັງນີ້ເປັນແບບຊົງສອງຫຼັງເລີຍທຸກຄົນ. ເຮືອນຊົງຫຼັງນີ້ເນາະ ເຮືອນເກົ່າແກ່ເລີຍແຫຼະໂຕນີ້ນະ. ນີ້ ມຸງແປ້ນແດ່ ແລ້ວກໍມຸງສັງກະສີແດ່ນະທຸກຄົນ. ນີ້ ໂອ້ ນີ້ ສຸດຍອດເລີຍຫຼັງນີ້. ນີ້ຊົງມັນທຸກຄົນ. ອັນນີ້ແມ່ນເຂົາມຸງສັງກະສີ ເພາະວ່າມັນໂຫ ມັນໂຫ ແລ້ວກໍອັນນັ້ນເຂົາກໍມຸງສັງກະສີທຸກຄົນເອີຍ. ມັນເປັນສອງຫຼັງໃນຊົງເຮືອນຜູ້ໄທແຕ່ເກົ່າແບບນີ້ແຫຼະທຸກຄົນ. ຈະມີຄ່ອຍໄດ້ເຫັນເດ້. ຫາເບິ່ງຍາກເດ້ທຸກຄົນເອີຍ ຊົງເຮືອນແບບນີ້ນະ. ມັນມີຊົງອັນບ່ອນດິນແດ່ ແລ້ວກໍຊົງອັນນະ ບ່ອນນອນແດ່ນະທຸກຄົນ. ນີ້ ນີ້ນະ ນີ້ລະ ມຸງດ້ວຍແປ້ນທຸກຄົນເອີຍ. ສະບາຍດີ. ໂອ້ ເຮັດເພີຢູ່ນັ້ນ ຮະ? ດຽວຂຶ້ນເບິ່ງກ່ອນນະທຸກຄົນນະ. ລາວສານຕຸ່ມວ່ະ. ໂອ້ ຕຸ່ມເພີ ຕຸ່ມປາ. ນີ້ເນາະ. ອັນນີ້ຕຸ່ມເພີນີ້ນະ ຮະ? ຕຸ່ມໄກ່ອັນນີ້ເນາະ. ອັນນີ້ກຳລັງສານຕຸ່ມປາ. ຕຸ່ມປາເພີນີ້ນະ ປາດຸກ ປາດຸກ. ເອົາເຍີເພີເຊີນະ ຮະ? ໂປ້ ເອົາໂປ້ເນາະ. ອໍ ເຈົ້າຢູ່ຜູ້ດຽວບໍ່ເຮືອນຫຼັງນີ້? ມີແມ່ໄປດຳນາເຂົາ. ແມ່ໄປດຳນາ ຢູ່ກັບແມ່. ໂດຍ. ເຮືອນເຈົ້າຕັ້ງເອງເລີຍບໍ່? ບໍ່ ເຮືອນພໍ່ ເຮືອນພໍ່ເນາະ. ໂດຍ. ກໍມີໝາອີກເນາະ ຮັກສາໄວ້ເບິ່ງເນາະ. ເປັນມູນມັງສັງຂະຍາຂອງປູ່ຂອງຍ່າເຮົານີ້ນະທຸກຄົນ. ລາວກໍກຳລັງອັນນະ ສານຕຸ່ມຢູ່ນະທຸກຄົນນະ. ເອົາໄມ້ເພິ່ນເລີຍສານນີ້ນະ ໄມ້ພຸ້ງ ໄມ້ພຸ້ງເນາະ. ພຸ້ນແຫຼະເນາະ ຫາມາແຕ່ໄຮ່ແຕ່ສວນພຸ້ນແຫຼະເນາະ. ນີ້ນະ ກໍຫາເບິ່ງຍາກເດ້ທຸກຄົນເດ້ ຄົນທີ່ຈະສານເປັນນີ້ກະ ຜູ້ດຳຜູ້ດີກໍເພິ່ນກໍມີໄດ້ເປັນໄດ໋. ຄົນຄູ່ມື້ນີ້ເຂົາມີຈັກຊ້ຳວ່າຕຸ່ມສານມັນ ສານເລີ ຕຸ່ມປາ ຕຸ່ມອັນນັ້ນນະ ເຊີປາເຢນກໍໄດ້ບໍ່? ປາເຢນກໍເຮົານັ້ນເອງ ເນາະ. ເອົາເຍີມັນເຊີກໍເຮົານັ້ນດຽວ. ເອົາເຍີເຮົາ ເຊີຢູ່ພູພູ ໄປເຊີຢູ່ພູຈັງແຮ່ພຸ້ນເນາະ. ໂດຍ. ແຖວບ້ານເຮົາມັນປາມັນມີຫຼາຍ. ໂດຍ. ຢູ່ເຊວາຍນີ້ກໍມັນເລີ່ມໝົດເລີຍເນາະ. ໂດຍ. ໝົດມື້ແລ້ວແຫຼະເນາະ ມື້ນີ້ນະເນາະ. ໂດຍ. ນະ ທຸກຄົນ ນີ້ລະ ເດີນເຮືອນ ບ່ອນນີ້ບ່ອນຢູ່ເຢັນເດ້ທຸກຄົນ. ເຮືອນພໍ່ຜູ້ໄທເຮົາມັກຈະເຫັນເປັນແບບນີ້. ບ່ອນນີ້ກໍເປັນບ່ອນນອນນະ ທີ່ເຫດຜົນທີ່ມັນເປັນສອງຫຼັງນະທຸກຄົນ. ນີ້ ຕ້ອງໄດ້ອັນນີ້ພ້ອມບໍ່? ຕ້ອງໄດ້ອັນນີ້ພ້ອມເນາະ. ສານຕະຫຼອດທຸກຄົນເລີຍຜູ້ ມີແຕ່ເຄື່ອງກໍ່ສ້າງ ຖິ້ມກໍມີໄດ້ເນາະ ໂຕນັ້ນເນາະ. ບໍ່ຖິ້ມກໍໄດ້ ເຮັດເອົາໃໝ່ກໍໄດ້ບໍ່? ເຮັດໃໝ່. ຄືວ່າບ້ານບັກກວ້າງໆ ມີແຕ່ 60 ປາຍໜຶ່ງນີ້ເນາະ. 60 70 ຍັງມຸງແປ້ນຢູ່ເຮືອນເຈົ້ານີ້ນະ. ຊຶມໄດ້ເລີຍ ມັນກໍຫຼາຍຟ້າຫຼາຍປີເລີຍເນາະ. ເລີ່ມຊຶມເລີຍ 15 ປີເລີຍ 15 ປີ. ເຈົ້າໄມ້ແຂງໄມ້ແດງພຸ້ນແຫຼະເນາະ. ໄມ້ແດງແຕ່ເກົ່າ. ໂອ້ຍ ເຍີະກວ່າແລ້ວ 15 ປີນີ້. ທຸກຄົນ ອັນນ່າ ໂຊນບ້ານໂຊນເດີ່ນເຮືອນນະ ສານດ້ວຍຝາກະແຕະທຸກຄົນ. ອໍ ເຕົ້າ ພຸ້ນຮອດພຸ້ນເລີຍໄດ໋ທຸກຄົນເອີຍ ຍາວຢຽດໄປຮອດພຸ້ນເລີຍໄດ໋ ກວ້າງອີກ. ນີ້ ອັນນີ້ອ້ອມເອົາເລົ້າເລີຍໂຕນີ້ ນີ້ ເລົ້າບັກເຍີະໆນີ້ ນີ້ ຮອດພີ້ເລີຍທຸກຄົນ ເອົາຝາກະແຕະສານອ້ອມໂຊນ. ອໍ ໂທ້ ທຸກຄົນເອີຍ ນີ້ ໂອ້ ຕົ້ນມະລະມຸດ ປ້າ ງາມແທ້ທຸກຄົນ. ນີ້ ອັນນີ້ຮາກມັນເດ້ນີ້ ຮາກມັນເດ້ນີ້ທຸກຄົນ ຕົ້ນມະລະມຸດເດ້ນີ້. ໂອ້ ເປັນອັນນ່າ ຜູ້ເລີສົນເຈີເນາະ ຈະໄດ້ຕົ້ນມະລະມຸດງາມນີ້ທຸກຄົນ. ຢູ່ບ້ານກົກຕອງທຸກຄົນເອີຍ ນີ້ ໂອ້ ງາມຄັກເພິງ. ນີ້ ອັນນີ້ເປັນສວນເຂົາທຸກຄົນ. ອໍ ໂທ້ ພິລຶກເພິງ ປູກເລີກກະດໍເດ້ນະ ແກ່ນໝາກສາລີທັງໝົດເລີຍ ເນັ້ນແຕ່ມາປູກໝາກສາລີທຸກຄົນ. ນີ້ ໂອ້ ເຕັມໂຊນທຸກຄົນ. ພຸ້ນ ຍາວຮອດພຸ້ນ ອັນນັ້ນກໍເປັນເລົ້າເຂົ້າເຂົາອີກນະ ທຸກຄົນ. ນີ້ ມາທາງນີ້ກໍເປັນເຮືອນທຸກຄົນ. ແຕ່ວ່າຄົນບໍ່ໄດ້ຢູ່ເດ້ທຸກຄົນ ຈັກໄປຊິເລີໝົດ. ໂຕ ເດີ່ນເຮືອນ ເດີ່ນບໍລິເວນ ເດີ່ນບ້ານທຸກຄົນ ງາມທຸກຄົນ ງາມຄັກເພີງ. ນີ້ ພຸ້ນ ປຸຄົບໝົດເລີຍ ມາແຕ່ງ ມາອຶ ມາໂວບທຸກຄົນ ໄດ້ຄົບໝົດເລີຍ ເຄື່ອງປູກຂອງຝັງ ເຕັມຢູ່ໂຊນນີ້ໝົດ. ຫຼັງຈາກອັນນ່າ ມາສາລີນີ້ມັນໝົດຍຸກໄປແລ້ວກໍມາຂີດຕໍ່ທຸກຄົນນະ ຢູ່ທາງລຸ່ມນະ ໄດ້ມາຂີດອີກ ກໍມາຂີດອີກນະ ພຸ້ນ. ສະແດງວ່າມີເຮືອວ່າງເລີຍໂຊນນີ້ນະ ປຸຕະຫຼອດ ເຮືອໄດ້ກິນຕະຫຼອດນະ. ເຮົາມາແຖວນີ້ ເຮົາຈະສັງເກດເຫັນແຕ່ລະຫຼັງນີ້ ມີແຕ່ເຮືອນນັ້ນນະ ໃຊ້ຂວານຖາກເອົາເສົາມັນນະທຸກຄົນ. ສະແດງວ່າເປັນເຮືອນເກົ່າແກ່ ເຮືອນບູຮານ ເປັນເຮືອນໄມ້ບູຮານທຸກຄົນ ແຕ່ວ່າເຂົາມາປ່ຽນໃຊ້ອັນນະ ມຸງດ້ວຍກະເບື້ອງ ແລ້ວກະສັງກະສີທຸກຄົນ. ນີ້ ອັນນີ້ແມ່ນໄດ້ຮອດລີມພ້ອມຮຽບຮ້ອຍ ເສົານີ້ ຫຼັງນີ້ນະທຸກຄົນ. ນີ້ ໂອ້ ໄດ້ລີມຂ້າງແໜທຸກຄົນເອີຍ. ເອົາລີມຫັນໄວ້ຂ້າງແໜນະ ເພາະວ່າເຮືອນເກົ່າແກ່ມັນຈະເປັນແບບນີ້ນະທຸກຄົນ. ນີ້ ເສົານີ້ກໍຄືດຽວນະທຸກຄົນ. ນີ້ ນີ້ ເອົາລີມຝານີ້ອີກ ຝານີ້ກໍໄດ້ລີມທຸກຄົນ. ເສົານີ້ແມ່ນຫ້ອຍຂວານເລີຍນີ້ນະ ຫ້ອຍຂວານປະຈະປະຈະເລີຍ. ເສົາໄມ້ແດງໄມ້ແກ່ນທຸກຄົນ. ສະແດງວ່າເຮືອນເກົ່າແກ່ ເຮືອນຫຼັງນີ້ທຸກຄົນ. ນີ້ ເຮືອນໝູ່ບ້ານນີ້ກໍຈະມີຫຼາຍຫຼັງຄາເຮືອນປານເລີນະ ປະມານ 60 ປາຍ ປະມານນີ້ແຫຼະທຸກຄົນ. ກະເລາະໄປເລື້ອຍໆ ຊື້ໄປເລື້ອຍໆ ລຽບແຄມເຊບາຍ. ຝານີ້ແມ່ນຈະເປັນເຊບາຍ ຝັ່ງນີ້ນະ. ຍ່າງໄປອີກໜ້ອຍໜຶ່ງກໍແມ່ນເຊບາຍທຸກຄົນ. ຖ້າຝົນຕົກແຮງໆນີ້ ສາມາດອັນນະ ໄປຕຶກປາ ຫາຢູ່ຫາກິນຢູ່ຄືໆນີ້ເລີຍກໍໄດ້ທຸກຄົນເອີຍ ບໍ່ຕ້ອງໄປໄກນະ. ນີ້ ເຮົາຈະສັງເກດເຫັນໝູ່ບ້ານທີ່ເກົ່າແກ່ ໝູ່ບ້ານດຶກດຳບັນ ຕົ້ນພ້າວບັກໃຫຍ່ທຸກຄົນເອີຍ ພຸ້ນນະ. ຕົ້ນພ້າວບັກໃຫຍ່ໆນະ ຈຸ້ມດຽວຢູ່ ເຂົາປູກໄວ້ຕາມເດີ່ນເຮືອນເດີ່ນບ້ານເດ້ທຸກຄົນ. ນີ້ ອັນນີ້ກໍແມ່ນເຮືອນເກົ່າແກ່ນີ້ ກໍນີ້ ຊານມັນ ອັນນີ້ເປັນຊານນະທຸກຄົນ ແຕ່ວ່າເຂົາເຮັດຫຼັງນ້ອຍຫຼັງນີ້ເນາະ. ຕາມເດີ່ນເຮືອນເດີ່ນບ້ານທຸກຄົນ ສັດລ້ຽງ ເປັດໄກ່ເນາະ ນີ້ ເຂົາລ້ຽງໄວ້ຕາມເດີ່ນເຮືອນເດີ່ນບ້ານເລີຍນະ. ແຕ່ວ່າງົວຄວາຍແມ່ນຈະມີຄ່ອຍເຫັນປານເລີນະທຸກຄົນ. ເຮົາມາກໍເຮົາຈະເຫັນເຮືອນແບບປະສົມປະສານນະທຸກຄົນ. ອັນນີ້ເຮືອນໄມ້ຍຸກໃໝ່ນະ ຊົງແບບຈະຄືໂມເດີນປະມານນັ້ນນະ. ນີ້ ອັນນີ້ກໍເປັນເຮືອນດິນທຸກຄົນເອີຍ. ເລີ່ມເຫັນເຮືອນດິນ ແຕ່ວ່າເຮືອນດິນນີ້ມັນຍັງມີຄ່ອຍຫຼາຍປານເລີ ເຮືອນໄມ້ນີ້ຫຼາຍຄັກເພິ່ງນະທຸກຄົນນະ. ນີ້ ເຮົາຈະມາເຫັນສວນກ້ວຍ ສວນໝາກໄມ້ໝາກເຕາະ ເຂົາປູກໄວ້ຕາມເດີ່ນເຮືອນເດີ່ນບ້ານທຸກຄົນເອີຍເນາະ. ນີ້ ເປັດລ້ຽງໄວ້ ພໍໄດ້ແກ້ຂັດແກ້ໄຂຍາມລົງເວະລົງງານນະທຸກຄົນ ຍາມດຳໄຮ່ດຳນາຫັ້ນແຫຼະທຸກຄົນເອີຍ. ນີ້ ເຮົາມາມື້ນີ້ກໍຝົນຕົກລິນທຸກຄົນເອີຍ ຝົນກໍຕົກລິນ ຍ້ອຍໆຢູ່ນະ. ນີ້ທຸກຄົນ ອໍ ເລົ້າໂຕນີ້ ອັນນ່າ ຍົກຕີນຂຶ້ນສູງເພິ່ງທຸກຄົນ ເລົ້າເກົ່າແກ່ ຍັງໃຊ້ລີມຢູ່ ເລົ້າໂຕນີ້ ນີ້ ນີ້ນະ ໄດ້ຊານຂ້າງແໜທຸກຄົນ. ນີ້ ໃຊ້ອັນນ່າ ລີມຫັນໄວ້ທຸກຄົນ ນີ້ ເອົາລີມຫັນໄວ້ ໃຊ້ແບບອັນນ່າ ຕັ້ງແບບອັນນ່າ ຍຸກເດີມໆນະທຸກຄົນ. ແລ້ວກໍເຮືອນ ນີ້ ເປັນເຮືອນເກົ່າແກ່ ເຮືອນບູຮານ ເຮືອນບູຮານດຶກດຳບັນ ເຮືອນເຜົ່າຜູ້ໄທນະທຸກຄົນນະ. ເສົາມັນນີ້ໃຊ້ອັນນ່າ ຂວານຖາກເອົາທັງໝົດ ແລ້ວກໍທັງອັນນັ້ນມັນກໍໃຊ້ລີມນະທຸກຄົນນະ. ນີ້ລະ ເຮືອນເກົ່າແກ່ເນາະ ເຮືອນເຜົ່າຜູ້ໄທເຮົາທຸກຄົນເອີຍ. ກໍຈະມີ ສະບາຍດີ ມາແຕ່ດຳນາບໍ່? ມາເລາະຊົມບັນຍາກາດບ້ານເຮົານີ້ແຫຼະ. ນີ້ນະທຸກຄົນ ນີ້ ໂອ້ ແຕ່ເກົ່ານີ້ມຸງແປ້ນບໍ່ເຮືອນນີ້? ມ້າງເລີຍເນາະ. ມຸງສັງກະສີບັດນີ້ເນາະ. ນີ້ລະທຸກຄົນ ກໍເລີ່ມປ່ຽນໄປຕາມຍຸກຕາມສະໄໝນັ້ນແຫຼະທຸກຄົນເອີຍ. ເພາະວ່າ ອັນນ່າ ແປ້ນກໍມຸງ ແປ້ນກໍມຸງ ຫຼາຍຟ້າຫຼາຍປີໄປກໍມັນເລີ່ມເດາະ ເລີ່ມອັນນັ້ນແລ້ວນະທຸກຄົນ. ເລີກອອກແລ້ວກໍມາມຸງສັງກະສີ ບັດນີ້ກໍໄດ້. ນີ້ລະເຮືອນເກົ່າແກ່ ເຮືອນຊົງເດີມນະ ກໍຈະແຕກຕ່າງໃນຍຸກປັດຈຸບັນທຸກຄົນເອີຍ. ທຸກຄົນ ຫຼັງນີ້ແມ່ນຍັງມຸງແປ້ນ ຫຼັງນີ້ໜ້າຈະຕັ້ງນຳຫຼັງໝູ່ຫຼັງນີ້. ຍັງມຸງໂດຍແປ້ນຢູ່ນະທຸກຄົນ ຕັ້ງກໍຕັ້ງຕາມຫຼັງນະທຸກຄົນ. ແຕ່ວ່າກະຊົງມັນກໍຈະປ່ຽນໄປແດ່ໜ້ອຍໜຶ່ງນະ. ແຕ່ວ່າແປ້ນມັນຍັງດີຫຼັງນີ້ທຸກຄົນ. ເບິ່ງອັນນ່າ ຕົ້ນພ້າວນະທຸກຄົນ ຕົ້ນສູງໆໃຫຍ່ໆເລີຍໄດ໋. ນີ້ລະ ອ່ະ ທຸກຄົນ ນີ້ ອຸນ້ຳກິນ ແລ້ວກະກັບອັນນ່າ ຄຸໂຍມທຸກຄົນ. ໂອ້ ຫາເບິ່ງຍາກເລີຍທຸກຄົນ ຫາເບິ່ງຫາຊົມຍາກໄດ໋. ແຕ່ວ່າເຂດນີ້ຍັງມີໃຫ້ເຫັນຢູ່ນະທຸກຄົນນະ. ນີ້ລະ ເຮືອນໝູ່ບ້ານນີ້ກໍໄດ້ທຸກຄົນ. ນີ້ນະທຸກຄົນ ງາມຄັກອີ່ຫຼີເນາະທຸກຄົນເນາະ ງາມຄັກເພິງເນາະທຸກຄົນ. ນະ ນີ້ ເຮືອນຜູ້ໄທເຮົາເບິ່ງແນວໃດກໍງາມນະທຸກຄົນນະ. ເຫັນຍາມໃດກໍງາມນະທຸກຄົນ. ເຮືອນຫຼັງໄມ້ບູຮານທຸກຄົນ. ເຮືອນຊົງເດີມຂອງເຜົ່າຜູ້ໄທເຮົາ ແຕ່ເກົ່ານີ້ມຸງໂດຍແປ້ນໝົດເລີຍນະທຸກຄົນ. ຫຼັງໃຫຍ່ທີ່ສຸດໃນໝູ່ບ້ານ ຫຼັງນີ້ໃຫຍ່ທີ່ສຸດເລີຍ. ທຸກຄົນ ມັນຕະໜ້ານະທຸກຄົນ. ໂອ້ ກ້າມາໄກຂະໜາດນະທຸກຄົນນະ. ພຸ້ນ ນີ້ ຂຶ້ນມາທາງໂຮມສະເຕນັ້ນເລີຍ ລົດຂ້າກະທຶກມາເນາະ. ໂທ້ ເອົາມາແຕ່ຟ້ານັ້ນບໍ່ ກ້ານະ. ເອົາ ໂຕນ້ອຍນະ ທາງທຸກຄົນ ທາງມາແຕ່ໄຮ່ແຕ່ນາເຂົານະ. ໂທ້ ສຸແມ່ນມັກບໍ່ນີ້ນະ ລົດຂ້າບໍ່? ໂຕເນາະ ນີ້ທາງໄປໄຮ່ໄປນາເຂົາເດ້ທຸກຄົນ. ແຕ່ວ່າຍັງໂຊກດີທີ່ວ່າມີອັນນະ ຂົວຈົມ ຂົວຈົມ ຂົວລອຍທຸກຄົນ. ໝູ່ບ້ານນີ້ໄດ້ຂົວຈົມຂົວລອຍໄປໄຮ່ໄປນາຢ່າງດີທຸກຄົນ. ນີ້ ນີ້ນະ ອັນນີ້ເປັນຂົວຈົມ ຫຼືວ່າຂົວລອຍ ຂ້າມໄປໄຮ່ໄປນາທຸກຄົນ. ແຕ່ເກົ່າມັນຈະໄດ້ອັນນະ ຂົວອູ່ນະ ເຂົາໜ້າຈະໝາງເລີຍທຸກຄົນ. ອັນນີ້ເປັນເຊບາຍນະ ນ້ຳກຳລັງຂຶ້ນ ເພາະວ່າຝົນຕົກເດ້ທຸກຄົນ. ເປັນແມ່ນ້ຳເຊບາຍ ໄຫຼຕະຫຼອດແລ້ງຕະຫຼອດຝົນເລີຍ ແມ່ນ້ຳນີ້ນະທຸກຄົນ. ຄັນແມ່ນນ້ຳຂຶ້ນມາຍິ່ງແຮງນີ້ກໍຮອດພີ້ແລ້ວທຸກຄົນເອີຍ ຖ້ວມເດ້ແຖວນີ້ນະ. ຂຶ້ນຮອດພີ້ແລ້ວເດ້ ຖ້ວມເລີຍແຫຼະແຖວນີ້ນະ ເພາະວ່າມັນຂຶ້ນຕາມນີ້ເດ້ທຸກຄົນເອີຍ ແມ່ນ້ຳນີ້. ນີ້ລະ ເພາະວ່າສ່ວນຫຼາຍໄຮ່ນາເຂົາຢູ່ຟາກນັ້ນ ເຂົາມັກໄປຢູ່ຟາກນັ້ນທຸກຄົນ. ເຂົາກໍເລີຍນະ ອັນນະ ໂຮມແຮງໂຮມໃຈກັນໝົດບ້ານ ແລ້ວກໍທັງເມືອງແດ່ຊ່ອຍ ແລ້ວກໍເຮັດສະພານລອຍຂ້າມໄປ ພວກໄດ້ມີເສັ້ນທາງການສັນຈອນໄປມາທຸກຄົນເອີຍນະ. ທຸກຄົນ ກ້ານະ ເຂົາຫົນມາແຕ່ຟາກນັ້ນແຫຼະ ເຕັມຄັນລົດໄຖເລີຍນະ. ໂຕນີ້ເຂົາຂຶ້ນມານະ ລົດກໍຄາທຸກຄົນ ເພາະວ່າແຖວນີ້ເຂົານິຍົມໃຊ້ນະ ລົດໄຖ ໃນການສັນຈອນ ແລ້ວກໍການໃຊ້ ອັນນະ ໄຖໄຮ່ໄຖນາ ແລ້ວກໍໃຊ້ຫົນເຄື່ອງຫົນຂອງນະ. ລົດໃຫຍ່ກໍມີເປັນບາງເຮືອນນະທຸກຄົນ. ເທົ່າໃດຢູ່ພີ້ນະ? ມັດ 4000 ມັດ 4000 ໂລກ້ານະ. ໄປຫາງານພ້ອມໄດ້ແລ້ວ ໂທຫາໝູ່ ໂຕເນາະ ຖືໂຄມຕິດໄປນຳພ້ອມເນາະ. ອ້າວ ຄາບເສົາໜຶ່ງກໍໄດ້ 600,000 700,000. ໂອ້ ມັນກໍພໍໂລກເດ້ເນາະ. 4000 ເທົ່າໃດ? ໂອ້ ໂອ້ ໄດ້ 600,000 700,000 ພີ່ນ້ອງເອີຍ. ຫາຊິເລີໄດ້. ໂລກໜ້ານັ້ນໄດ້ 680,000. ມື້ນີ້ບໍ່? ວານນີ້ ໝົດມື້ໜຶ່ງວ່າມັນຊິໄດ້ລ້ານປາຍພຸ້ນເນາະ. ເກືອບມື້ລະພັນນະທຸກຄົນນະ. ໂອ້ ໂຕ ນີ້ນະທຸກຄົນ ສັດລ້ຽງ ຫຼືວ່າທະນາຄານປະຈຳເຮືອນນະ. ຄວາຍກໍແມ່ນຄວາຍຕູ້ທຸກຄົນເລີຍ ສາມໂຕ ເປັນຄວາຍຕູ້ໝົດເລີຍນະ. ພຸ້ນ ຍ່າງມາ ແນມເບິ່ງເດ້ ແນມເບິ່ງເດ້ ແມ່ນບໍ່ເນາະ. ອັນນີ້ໜອງມັນນະທຸກຄົນ ເປັນໜອງ ລ້ຽງຄວາຍນີ້ມັນຕ້ອງມີໜອງໄດ໋. ຄັນຖ້າຝົນມີຕົກກໍເຮົາຕ້ອງໄດ້ໄດນ້ຳເຊີທຸກຄົນເອີຍ. ຄັນມີໄດ້ໜອງ ມີໄດ້ບ່ອນແມບ ມັນກະຮ້ອນນະທຸກຄົນ ຄວາຍນີ້ມັນສູ້ແດດບໍ່ໄດ້ນະ.